ມື້ອື່ນກ່ອນຊິເຜົາເອງມື້ອື່ນ. ເນາະ. ເອົາ ພີ່ນ້ອງເອີຍເນາະ ຕອນນີ້ກໍຖືວ່າໄດ້ມອບຕູ້ເຢັນໃຫ້ກັບນ້ອງມາຍນ້ອງທາຍເປັນທີ່ຮຽບຮ້ອຍ ພີ່ນ້ອງເນາະ ກໍຮອດຈອດເຖິງເນາະ. ເອົາ ກະບັດນີ້ໄປເບິ່ງອີກຄອບຄົວໜຶ່ງ ກໍຄືຄອບຄົວນ້ອງນ້ຳ ພີ່ນ້ອງເນາະ ກະຄືເກົ່າເນາະ ໄປທາງນ້ອງມາຍນ້ອງທາຍກະໝໍ້ໜໍ່ໄມ້ເຕັມຢູ່ ພີ່ນ້ອງເນາະ. ດຽວມາເບິ່ງອີກທາງນີ້ວ່າຊິສ່ຳໃດ ໜໍ່ໄມ້ໜໍ່ມັນ ພີ່ນ້ອງເນາະ. ດຽວເຮົາຈັ່ງປັບໄປພຸ້ນອີກເນາະ. ທາງລຸງເພີ່ມເພິ່ນກຳລັງຄຸຍເລື່ອງສຳມະໂນຄົວເນາະ ທາງນ້ອງນ້ຳເນາະ. ສ່ວນວ່າເລື່ອງຟືນເລື່ອງໄຟກະທາງພໍ່ນ້ອງມາຍນ້ອງທາຍກະຍັງໃຊ້ນຳຄອບຄົວນ້ອງນ້ຳຢູ່ ເພາະວ່າຖ້າຊິເຂົ້າກະມັນບໍ່ມີເງິນ ພີ່ນ້ອງເນາະ. ຖ້າເຂົ້າກະໜ້າຈະຢູ່ທີ່ 5 ລ້ານ ຫຼືວ່າຈັ່ງໃດ ຫຼືວ່າຂຶ້ນແລ້ວບໍ່ ເຮົາກໍຍັງບໍ່ທັນຮູ້ເນາະ. ເອົາ ຖ້າວ່າເປັນໄປໄດ້ກະເຂົ້າຟືນເຂົ້າໄຟໃຫ້ນ້ອງເພິ່ນກໍດີຄືກັນ ເພາະວ່າເຮົາມີຕູ້ເຢັນເນາະ. ເພາະວ່າມັນກະບໍ່ແນ່ບໍ່ນອນເດ້ເນາະ ຊີວິດຄົນເຮົາ ບາງເທື່ອສາມຄືນດີສີ່ມື້ໄຂ້ ບໍ່ຖືກກັນກໍມີ ພີ່ນ້ອງເນາະ ບາງເທື່ອເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີໃຫ້ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ພົບພໍ້ກັນຕອນຄ່ຳຕອນແລງ ພີ່ນ້ອງ ມາເບິ່ງບັນຍາກາດຕອນເພິ່ນເຮັດໜໍ່ໄມ້ ຕຽມຄ້າຂາຍຄືເກົ່າຄືເດີມ ພີ່ນ້ອງເນາະ. ໄປເນາະ ທາງນີ້ບັດໜຶ້ງເຂົ້າບໍ່? ໂດຍ. ໂອ້ຍເນາະ. ເອົາ ສະບາຍດີ. ໂດຍ ສະບາຍດີ. ຄືໄດ້ໜຶ້ງຢູ່ນີ້ບັດນີ້? ຕົ້ມໜໍ່ໄມ້ແລ້ວຢູ່ໃນ. ອໍ ຢູ່ໃນຕົ້ມໜໍ່ໄມ້ ຢູ່ນອກໜຶ້ງເຂົ້າ. ໂດຍ. ອ້າວ ດູ ອັນນີ້ກໍເອີ້ນຮ່ວມດ້ວຍຊ່ວຍກັນເນາະ ຮ່ວມແຮງຮ່ວມໃຈ ພີ່ນ້ອງເອີຍ ເບິດທັງຄອບຄົວເລີຍນີ້ເນາະ. ສະບາຍດີ ສະບາຍດີ. ພຸ້ນ ອີຫຼ້ານ້ອຍເພິ່ນກໍໄດ້. ໂອ້ ມີດບາດມືເດີ. ໄດ້ຈັກເຂ່ງ ໄດ້ຈັກອັນນັ້ນແຫຼະມື້ນີ້ນະ ໄດ້ຈັກໝໍ້ແຫຼະ? ໝໍ້ໜຶ່ງກໍຍັງບໍ່ສຸກ. ໝໍ້ດຽວກໍຍັງບໍ່ສຸກ. ມັນຊິບໍ່ໄດ້ຕາກອັນວ່າແຫ້ງໄວ້ອີກບໍ່ມື້ນີ້? ບໍ່. ຢ້ານວ່າໄດ້ຕາກແຫ້ງອີກເນາະ. ບໍ່ໄດ້ຕົກ ບໍ່ໄດ້ຕາກເລີຍ. ບໍ່ ລອກງາມຫຼາຍ ກິໂລມັນຢູ່ຫັ້ນເດ້ນະ. ບໍ່ ລອກງາມຫຼາຍ ຄົນເຮົາກໍຄືກັນ. ແມ່ນບໍ່? ບໍ່ແຕ່ງຕົວມັນກໍບໍ່ງາມ ອັນນີ້ກໍຕ້ອງແຕ່ງຕົວໃຫ້ມັນ. ແມ່ນບໍ່? ເນາະ. ເມື່ອຍບໍ່ເຈາະກໍຍົວເອົາ. ມັນຕ້ອງອາບນ້ຳແຕ່ງໂຕບໍ່? ຄັນບໍ່ອາບນ້ຳແຕ່ງໂຕນີ້ບໍ່ໄດ້ເລີຍເນາະ. ບໍ່ໄດ້ແລ້ວ. ໝິ່ນແມ່ນບໍ່? ເໝັນຢ່າງດຽວບໍ່ພໍ. ຂີ້ໄດ້ອີກ. ໂອ້ ໄດ້ຍັງບໍ່ພໍ ເຊາະ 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 ຍັງບໍ່ພໍ ສະຕຶງ ສະຕຶງອີກ. ວ້າຍ ເວົ້າໄປເລີຍເນາະ ສະຕຶງຄືຫຍັງບາດນີ້? ຮະ ແປແມ ຄຳຊິແປນະ. ຮະ ແປບໍ່ໄດ້. ແປບໍ່ໄດ້ອີກ. ຢ່າວ່າ ແມ່ນເວົ້າເຮົາຈັກດອກອັນນີ້. ບໍ່ ຮະ ຄັນຂ້ອຍເວົ້ານີ້ FC ກໍຟັງອອກ. ແມ່ນບໍ່? ເວົ້າທິບດອກ. ໂອ້ ຟັງອອກຫຼາຍເດ້ ເພາະວ່າຄົນບຸລີຣຳ ສີສະເກດ ເພິ່ນກໍຟັງອອກຄືກັນ. ໃຜຊິກ້າເວົ້າ ຊຸມອ້າຍນະ ລຸ້ນອ້າຍ ນັບຖືແລ້ວ ໃຜຊິກ້າເວົ້າ. ໂດຍ ລຸ້ນລຸງຊະ ເຖົ້າແລ້ວ. ລຸ້ນຜູ້ໄວ. ເຖົ້າແລ້ວເດ້ ເຫັນເດ້ຊະເນາະ ເຄິ່ງໜຶ່ງແລ້ວນີ້. ເຖົ້າໃສ່ຫຍັງ ຮັກກະ 30 ປາຍປີ. ປ້າໂດ 30 ປາຍປີຍັງແຈ່ວເພິ່ນວ່າເນາະ. ໄປແລ້ວໄດ້. ປີໜ້ານີ້ໂອເຄໄດ໋ ປີໜ້ານີ້ ຈັກຢູ່ຕິໂອເຄ. ຫາ ຄືຫຍັງເອົາ? ບໍ່ຮູ້. ບໍ່ຈັກໂອເຄ. ກໍໂອເຄ. ໂອເຄກໍຢາຍ້ອມຜົມເຮີ້ຍ. ສີດຳມັນ ແນວໆ ພຸ້ນເນາະ ປີໜ້າໃສ່ໂອເຄ. ໂອ້ຍ ຍັງ ຜົມຍັງບໍ່ງອກ. ໂອ້ ມັນງອກຫຼາຍເດ້ປີນີ້ເນາະ. ງອກຫຼາຍ ຈະໃຫ້ເມຍມາຈຸກ. ລົກບໍ່? ມາຈຸກນີ້ລົກບໍ່? ໃຫ້ເມຍເຈົ້າລົກ. ສະຕາດຫົວໂລ້ນ. ເມຍກໍບໍ່ລົກໃຫ້ຄູ່ມື້ນີ້ເນາະ. ບໍ່ງອກງ່າຍດອກ. ງອກແລ້ວເດ້ເນາະ. ມາເລີ່ມເຖົ້າໄປ ນັບມື້ເລີ່ມເຖົ້າໄດ໋ຊຸມື້ນີ້ນະ. ຕື່ນມາຍາມໃດ ຫົວງອກເຂົ້າ ງອກເຂົ້າ. ເນາະ ມື້ນີ້ມາຊ່ອຍກັນ. ເອີຍເນາະ ເປັນໃດ? ບ່າວບຸນຫາກະມາບໍ່? ຫາກະມານີ້ແຫຼະ ເນາະ ມາຮອດນີ້ບໍ່? ຮອດນີ້ແຫຼະ ຮອດຈຸດຈອດປຸບເລີຍເນາະ. ເອົາ ນັ່ງ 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 ນັ່ງ. ອັນນີ້ຄືໂຮງງານຜະລິດໜໍ່ໄມ້ເນາະ. ທຸລະກິດສີເຫຼືອງ ທຸລະກິດສີເຫຼືອງບໍ່? ອັນນີ້ເພິ່ນບໍ່ໄດ້ເອີ້ນທຸລະກິດສີເຫຼືອງ ອັນນີ້ນະ. ຄັນເຈົ້າຢາກລວຍ ເຈົ້າເຮັດທຸລະກິດສີແດງ. ສີແດງນີ້ແມ່ນຢາບ້າບໍ່? ທຸລະກິດສີເຫຼືອງ. ຮະ? ເອົາ ຊິໄປນຳກັນ ລວຍນຳກັນ. ໂອ້ ບໍ່ໄຫວ ໂຕນີ້ບໍ່ໄຫວ ບໍ່ໄຫວ. ເພາະວ່າລວຍລອດປອດໄພ. ບໍ່ລອດໂຕນີ້ນະ. ເຮັດຈັ່ງໃດກໍຕາຍໂຕນີ້ນະ ທຳທຸລະກິດໂຕນີ້ນະ. ລວຍຄືລອດ ບໍ່ລອດຄືຕາຍ. ເພາະວ່າ ລວຍກໍຄືເກົ່າໃດ ບໍ່ແມ່ນມື້ໃດກໍມື້ໜຶ່ງຄືເກົ່າໂຕນີ້ນະ. ກິນເຂົ້າລັດ ປະຢັດເຂົ້າເຮືອນ. ກິນເຂົ້າລັດ ປະຢັດເຂົ້າເຮືອນ. ແປະ ຄືເກົ່າ ບໍ່ມີຄົນໄປຢ້ຽມໄປຢາມ. ເອົາ ກໍປະຢັດເຂົ້າ ກິນເຂົ້າລັດ. ປະຢັດເຂົ້າເຮືອນ ກິນເຂົ້າລັດບາດນີ້. ເຂົ້າ ຊ່ຳນີ້ກໍກິນ ເຂົ້າລັດບັດກິນອົດໆ ຫິວໆ ບາດນີ້. ບັດເຂົ້າເຮືອນບັດຢາກກິນຍາມໃດກໍໄດ້. ເອົານັ້ນເຮົາກິນແລ້ວນອນ ກິນແລ້ວນອນ. ກິນແລ້ວນອນ ກິນແລ້ວນອນ ແລ້ວມັນໄປບໍ່ເປັນນະ. ມັນບໍ່ໄດ້ໄປໃສເດ້ ຢູ່ແຕ່ໃນຫ້ອງສີ່ຫຼ່ຽມອະ. ໃສ່ໂສ້ພ້ອມ ໃສ່ທັງມືທັງຕີນພ້ອມບາດນີ້. ບໍ່ຢາກຄິດສະພາບ. ເກີດໄປກູດັງເອີຍ ໄມ້ ເນາະ ກູດັງເອີຍ ຕູກມາເອົານ້ຳລົງ. ໂອ້ຍເນາະ ຈູເຈີ ເອີ ນະຈູໂດນ. ອັນນີ້ຄືໄປຊື້ມາແລ້ວຫວາ? ຊື້ເອົາ. ເບິດກະສອບນີ້ເທົ່າໃດ? ຈັກແສນ? ເມື່ອໄຫຼມັນເຈົ້າ ຮະ? ແສນປາຍ ແສນປາຍ. ໂດຍ. ສອບໃຫຍ່ເດ້. ປ້າ ຄືຖືກແທ້. ຖືກ ຮະ? ລຸກແຊງ ລຸກບໍ່ຖືກ ທາງເຂົາໄປອີດເຮົາເດ້. ໂອ້ ບັດ ໄປເອົາແນ່ ລະມັນລົດ ໄປເອົາຢູ່ໃສ? ໄປເອົາຢູ່ໃສ? ຢູ່ບ້ານ ບ້ານກະລົງ ລົງໃນ. ລຸກຕະກະ ໂລ 4000 ໂລ 4000. ຄືວ່າແລ້ວເຮົາບັດໄປເອົານີ້ເນາະ. ຄືອັນວ່າເພິ່ນຫາບຂາຍເບິດຊ່ຳນີ້ ເບິດຢູ່ດອກ 300,000 ນີ້. ອັນເພິ່ນຫາບຂາຍ ເພິ່ນເຮັດເປັນຖົງຫັ້ນນະເນາະ. ມີແຕ່ໜໍ່ໄມ້ນ້ອຍ ໆ. ໂດຍ. ໜໍ່ໄມ້ນ້ອຍຄັກຢູ່ ໜໍ່ໄມ້ນ້ອຍໆ. ອັນນີ້ມີແຕ່ໜໍ່ໄມ້ໄລ່ເນາະ. ບັດຕົວແຂງມັນບັດຂູດເອົາເນາະ. ກົບເກືອນນະ ກົບເກືອນ ກົບເກືອນ ນັ້ນວ່າຕົວແຂງມັນເດ້. ຊ່ອຍໆກັນ. ມີຈັກເຮືອນອັນນ່າເພິ່ນເຮັດແດ່ນີ້ ຮັບຊື້ແລ້ວມາ ຫຼາຍ ຫຼາຍ ໃນບ້ານນີ້ນະ. ເຮົາໄປຂາຍນຳຄົນລາວໆນີ້ ຄົນບ້ານອື່ນແດ່ ມັນມີຫຼາຍບ້ານ. ບາດນີ້ໄປຕຸ້ມໄປໂຮມຢູ່ອັນນ່າຫວຽດຕິ? ແມ່ນ. ບໍ່ ສະເພາະໃນບ້ານສະກີໃນເຮັດຕົ້ມແບບນີ້ນະ ມີຈັກເຮືອນ? ຫຼາຍ ຫຼາຍຄືກັນ. ບໍ່ໄດ້ມີແຕ່ເຮືອນເຮົາເນາະ. ໂດຍ. ຄືວ່າແຫຼະ ມັນບໍ່ມີຫຍັງເຮັດເນາະ ມັນມີແຕ່ໜໍ່ໄມ້ເນາະ. ເນາະ ນີ້ແຫຼະເນາະ ມີຫຍັງເຮັດເນາະ. ບ່າວບຸນເມືອບ້ານຈັກມື້ບໍ່? ຮະ? ບ່າວບຸນເມືອບ້ານຈັກມື້? ສາມມື້. ບ່າວບຸນເມືອພ້ອມກັບເຂົາບໍ່ສຽງບໍ່? ກັບເຂົານັ້ນ ບໍ່ ລາກຫຼັງໝູ່ມື້ໜຶ່ງ. ລາກຫຼັງໝູ່ ມາໄວ ມາໄວເນາະ. ເອົາ ຈັກໜ້ອຍກໍເມືອອີກນີ້. ວັນທີ 6 ກັບແລ້ວ. ມີວຽກບໍ່? ບໍ່ມີ ແຕ່ກະ ມີຢູ່ ມີຢູ່. ເວົ້າງ່າຍໆ ກໍຄືອອກພັນສາ ອອກພັນສາມັນຊິມີປະເພນີງານແຂ່ງເຮືອ ຢູ່ຮິມຂອງ. ຄືຊິມ່ວນແລ້ວເນາະ. ມ່ວນເດ້ ໄປເດີ. ຄົນນີ້ບໍ່ໄດ້ແມ່ນນ້ອຍເນາະ ໄປໄດ້ ແຕ່ວ່າຕ້ອງໄປກ່ຽວເຂົ້າພ້ອມນະ. ເພາະວ່າເຂົ້າຢູ່ນາສຸກຫຼາຍ. ເມືອບໍ່? ເມືອ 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 ກ່ຽວເຂົ້າພ້ອມ. ໂດຍ. ກ່ຽວເຂົ້າກໍກ່ຽວ. ກ່ຽວເປັນບໍ່? ບໍ່ເປັນກໍກ່ຽວ. ຮຽນກ່ຽວ. ມັນບໍ່ຍາກຕິ ກ່ຽວເຂົ້າຊື່. ບໍ່ຍາກໝໍເດ້ ເນາະ. ວຽກກໍຕ້ອງຮຽນກ່ອນຈັ່ງຮູ້. ແມ່ນບໍ່? ຄັນຈະເອົາຜົວເຈົ້າກໍຮຽນ. ເອົາຜົວກໍຮຽນອີກບໍ່? ຮຽນແລ້ວກັນຂີ້ຄ້ານເອົາ. ເອົາຜົວຕ້ອງຮຽນເຮັດວຽກ. ເຮັດວຽກ ເຮັດວຽກບ້ານ ເຮັດໄຮ່ເຮັດສວນ. ບໍ່ໄດ້ ໂຕອັນວຽກບ້ານ ວຽກເຮັດໄຮ່ເຮັດສວນນີ້ ມັນຕົ້ນກຳເນີດເຮົາມາຈັ່ງໃດອະ? ມັນບໍ່ຍາກເດ້. ແຕ່ທຳອິດລະໄມນີ້ບໍ່ເປັນເຮັດ. ບໍ່ເປັນບໍ່? ຫາກໍເປັນສອງສາມມື້ນີ້ບໍ່ຈັກບໍ່? ແມ່ນ. ບໍ່ ປີແຕ່ເກົ່າກໍເຮັດຢູ່ບໍ່ນີ້ນະ? ໄດ້ເຮັດ ມີແຕ່ຂາຍເປັນໂລ ຂາຍເປັນໂລ. ປີນີ້ມີລົດເດ້ ປີນີ້ ປີນັ້ນບໍ່ມີລົດ ບໍ່ໄດ້ເຮັດ. ເວົ້າງ່າຍ ມີລົດພໍໄດ້ໄປ ໂດຍ ຂາຍເນາະ. ໂດຍ ກໍໄດ້ເຮັດ ແຕ່ເກົ່າບໍ່ເຄີຍເຮັດ. ອັນນີ້ເປັນທຸລະກິດອອກຍອດເນາະ ທຸລະກິດສີເຫຼືອງ. ທຸລະກິດຍອດໄດ໋ນີ້ນະ ເພາະວ່າທຸລະກິດໂຜ່ຈາກດິນໄດ້ນະນີ້ນະເນາະ. ໃກ້ຊິເບິດແລ້ວ ເບິດນີ້ເບິດເລີຍແມ່ນບໍ່? ເບິດເລີຍ ແຍະເລີຍ ເບິດເລີຍ. ແຍະເລີຍບໍ່? ເບິດເລີຍນີ້ຄືແຍະ. ແຍະເລີຍເນາະ. ໂດຍ. ມີແຕ່ເວົ້າໃນນີ້ເດ້ ເວົ້າໃຫ້ຮູ້ລຸງກວ່ານີ້. ອັນຍອດຕະປະ ອັນຍອດ ອັນວັນເລື່ອງບໍ່ຍເດ້. ອັນຍອດຊົ່ວກະຕາຍ ຮະ ມຶງກະ ວ່າບ່າວບຸນມື້ນີ້ຫຼໍ່ເປັນພິເສດເນາະ. ໂອ້ ບໍ່ໄດ້ໄດ໋ ເມຍໃຫ້ແຕ່ງຕົວຫຼໍ່ແລ້ວດຽວນີ້. ເອົາ ອີ່ຫຼີແລ້ວ. ຂະໜາດຊອງປາໄປ. ເອົ້າ ອ້າຍບໍ່ຢາກເຊື່ອສາຍຕາ ວ່າພາບຕົງມາ. ເອົາເນາະ ເສື້ອຜ້າກໍເມຍຊື້ໃຫ້ເນາະ ກໍເມຍໄດ້ແຕ່ງໃຫ້ ອັນນ່າ ໃຫ້ແຕ່ງຫຼໍ່ວະ. ບຸນນີ້ເນາະ ບ່າວບຸນຊົມກັບຊື່ເນາະ. ອ້າວ ເມຍຮັກເມຍແພງໃດ໋. ຢ່າເອີຍ ລ້າງຕາກັນໄປ. ຮະ ໂອ້ ເມຍບໍ່ຮັກບໍ່ໄດ້ຊື້ໃຫ້ໃດ໋. ດີແລ້ວ ບຸນເຈົ້າ. ໂດຍ. ສົມຊື່ບ່າວບຸນ. ໂດຍ ເນາະ ບຸນເຈົ້າ. ເມຍຊື້ໃຫ້ເສື້ອຜ້າ ບໍ່ໄດ້ເຄີຍຊື້ເອງເນາະ. ຊື້ເອງນະ ຫັດຕິ່ງຢູ່ ເຫັນບໍ່? ມັກຊຸດນ້ອຍເດ້ ບັດເມຍຊື້ໃຫ້ ຊື້ລວມໆໃຫ້ບັດນີ້. ເມຍຄືເມຍຊື້ໃຫຍ່ ຜົວຊື້ ເອົາ ເອົາແບບວ່າຊື້ບໍ່ເປັນ ຊື້ແບບວ່າ ເວົ້າງ່າຍ ໂຕເອງຕຸ້ຍແຫຼະ ເອົາໂຕນ້ອຍໃສ່ໃຫ້ມັນຮັດຫຸ່ນເດ້. ບໍ່ຢາກຕຸ້ຍນະ. ອັນໃດ? ອາບັງ ອາບັງ ອາຕຽວ ອາຕຽວ. 12 ໂມງ 11 ໂມງ. 12 ໂມງ 11 ໂມງແລ້ວບໍ່? ແລ້ວໂຕອັນເຮົາຕາກ ອັນ ຄືອັນວ່າອັນໄປຂາຍບໍ່ໄດ້ມື້ນັ້ນເດ້ ເຮົາຊິຂາຍໃນບັດນີ້ ຂາຍເປັນຖົງ. ເອົາ ໂຕຕາກອັນໃດ? ແມ່ນ ໃສ່ເປັນຖົງຄືກັນ. ກິໂລຄືກັນບໍ່? ຖົງ. ບໍ່ໄດ້ ບໍ່ແມ່ນກິໂລ. ບໍ່. ເອົ້າ ມັນກໍໜ້ອຍລົງຕິບັດນີ້. ໜ້ອຍລົງກັນນະ ຂາຍຖົງ 15. ໜ້ອຍຂາຍຖົງ 15 ບໍ່ບັດນີ້? ໂອ້ ມູນລາຄາມັນຕ່າງກັນບັດນີ້. ມັນຕ່າງກັນຕົງທີ່ວ່າເຮົາໄປຕາກເນາະ. ອາບັງ ອາບັງ ພີ່ນ້ອງເນາະ. ຈົວະອາບັງເນາະ. ມີແຕ່ໜໍ່ໄມ້ໄລ່ ແຕ່ວ່າເຮົາຕ້ອງສ້ອມໃຫ້ມັນງາມກ່ອນ. ຖ້າບໍ່ສ້ອມມັນງາມນີ້ ເພິ່ນບໍ່ຊື້ເນາະ. ອັນ 3 ໂລຄືຊັ້ນ ໄປລະມັນ 3 ໂລ. ນີ້ໄດ້ກໍໄດ້ 3 ໂລ 4 ໂລຊີ້ບໍ່? ອັນນັ້ນໝາກເຜັດດີ. ເອົາ ເປາະໜໍ່ໄມ້ໜໍ່ມັນ. ມາແມ່ ມາແມ່ ມາຜະລິດໜໍ່ໄມ້ນີ້. ໂອ້ ເອົາໃໝ່ບໍ່? ມາ ມາ ມາຜະລິດໜໍ່ໄມ້ພີ້. ໂອ້ ສະບາຍດີ ເຈົ້າ ເຈົ້າ ບ່າວຊຽງ. ສະບາຍດີ. ບ່າວຊຽງບໍ່ນີ້ນະ? ເຈົ້າ ເຈົ້າ ເອົາ ສະບາຍດີ. ເອົາ ເຈົ້າກໍຊື່ຊຽງບໍ່? ໂດຍ ໂດຍ. ເອົາ ຊຽງນ້ອຍບໍ່ນີ້ນະ? ໂອ້ຍ ຊຽງນີ້ຊຽງທຸກ ຊຽງທຸກບໍ່? ໂອ້ຍເນາະ ເອົາ ໂອ້ຍເນາະ ຄືວ່າຈະເຂົ້າກ້ອງວ່າກີ້ນີ້ ບັດວ່າເຂົ້າວ່າໄປໜ້ອຍດຽວ. ເຮັດແນວໃດສະບາຍນີ້ເນາະ. ໂອ້ຍ ກຳລັງເຮັດໜໍ່ມົງໜໍ່ໄມ້. ມາໜ້ອຍແມ່ຊຽງ ບ່າວຊຽງນີ້ ມາ. ບ່າວຊຽງນີ້ເຮັດຫຍັງຄູ່ມື້ນີ້? ໂອ້ຍ ໄປ ໂອ້ຍເນາະ ບ່າວຊຽງນີ້ບໍ່ໄດ້ເດີ. ບ່າວຊຽງດີບໍ່? ຊື່ຊຽງດີບໍ່? ຊຽງດີ ຊຽງອີ່ຫຼີ ຊຽງອີ່ຫຼີ ຊື່ຊຽງ ໜ້າໄປຊຽງລາກ ເຫັນບໍ່ນະ ທາງຍັງອາລຽກເວົ້າ ເວົ້າໃຜມາ? ອາຊຽງ ອາຊຽງມາ ອາຊຽງເດ້ ຊຽງບ້ານເຮົາບໍ່ແມ່ນເດ້ ຊຽງນັ້ນຊຽງບໍ່ມີ ຄົນລະຊຽງ. ຄົນລະຊຽງ. ເອົາ ເພິ່ນເຮັດໜໍ່ໄມ້ໜໍ່ມັນກ່ອນເນາະ. ໂອ້ຍເນາະ ແລ້ວ ແລ້ວກໍແຊ່ນ້ຳ ແລ້ວກໍໄປລວກເນາະ. ຖ້າຕົ້ມສຸກກໍບໍ່ໄດ້ ຕ້ອງລວກພໍໃຫ້ມັນສຳລາພີ່ນ້ອງ. ທຳຊີ້ນກໍລວກຈິ້ມນະເນາະ. ທຸລະກິດໜໍ່ໄມ້. ໄປຊັ້ນ ໄປເບິ່ງທາງນັ້ນກ່ອນບາດນີ້ ຕົ້ມສຸກແລ້ວບໍ່ເນາະ. ຊອກແບັກ ມີໜວດເພິ່ນວ່າ. ຮູ້ເດີ ແມ່ນບໍ່? ໂອ້ ແມ່ນບໍ່ນີ້? ບໍ່ຮູ້ ບໍ່ໄດ້ຍິນ. ຊອກແບັກ ໃຜວ່າຊອກແບັກນີ້? ໃຜວ່າຊອກແບັກ? ແລ້ວເດີ ມາໄປມອບຕູ້ເຢັນໃຫ້ນ້ອງໄມ້ນ້ອງທາຍ ຂອງບ່າວບຸນ. ເຈົ້າຊອກແບັກ. ຢ່າ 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 ຂ້ອຍຮູ້ເດີ ຊອກແບັກນີ້ມີໜວດອະ. ເອົ້າ ວ່າມີໜວດ ວ່າມີໜວດ ນະ ຊອກແບັກນະ ໜວດ. ໜວດນະ. ແມ່ນ ແມ່ນຫຍັງຊະ? ບໍ່ແມ່ນ. ຊອກແບັກຫຍັງອະ? ຄືໂດຍຊອກແບັກນຳ ອີຫຍັງຊອກແບັກ? ຢ່າເດີ ຢ່າຕົວະເດີ ຈື່ໄດ໋ ຈື່ແລ້ວບາດນີ້ນະເນາະ. ລຸງໜວດພຸ້ນນະ. ນ້າບ່າວມີໜວດເດ້. ໜວດນີ້ຊອກແບັກຫວາ? ຄັນບໍ່ມີໜວດເດ້ຫະ? ບໍ່ມີ ບໍ່ມີ. ເອົ້າ ຄືບໍ່ເວົ້າວ່າອັນແນວອື່ນຊະ? ຊື່ຊອກແບັກນີ້ລໍເດ້ພີ່ຊາຍ ຊື່ຊອກແບັກນີ້ລໍເດ້ພີ່ຊາຍ. ໂອ້ ຊື່ຊອກແບັກນີ້ລໍ. ໂອ້ ຄືເຊີຍໆຈັ່ງໃດບຸ. ໂອ້ຍເນາະ. ຕາລາງ ຕາລາງນີ້ບໍ່ຮູ້ບໍ່? ໄດ້ຢູ່ເລັກໆນ້ອຍໆ ແຕ່ວ່າຫຼາຍກວ່ານີ້ກໍບໍ່ໄດ້ເນາະ. ຈື່ເອົາທີເລັກທີນ້ອຍເດີພີ່ນ້ອງເອີຍ. ເບກ ຊອກເບກ ຊອກເບກ. ລາວເວົ້າ ລາວມັກ ລາວສະເປັກລາວຄົນມີໜວດ. ໂອ້ ກັນໄດລະ ເປັນກັນໄດ ໄດ້ເວົ້າຊ້ຳ. ນັ້ນແຫຼະ ເປົ່າແຕ່ດຶກໆ ທີ່ກິນເນົາດິຊະນະ ຊະນະ ເຮົາເຮັດລຽກເຮັດຢູ່ຕາມເຮັດຢູ່ແກ່ ເນາະ. ມືດແລ້ວບັດນີ້ ໃກ້ຊິແລ້ວແລ້ວ ໃກ້ຊິແລ້ວແລ້ວເນາະ. ຊ່ອຍກັນ ຊ່ອຍກັນ ດຽວກໍແລ້ວເນາະ ດຽວກໍຊິໄດ້ຕົ້ມ. ຮຽບຮ້ອຍແລ້ວພີ່ນ້ອງເອີຍ ສາມສາວເນາະ ຊ່ອຍກັນພີ່ນ້ອງເອີຍ ອັນນີ້ເນາະ. ໄປໆຊະ ດຽວໄປເບິ່ງຕົ້ມໜໍ່ໄມ້ກ່ອນ ໃກ້ຊິຈືດແລ້ວບໍ່ເນາະ. ດຽວຈັ່ງໃດມື້ອື່ນພໍ້ກັນໃໝ່ເຮົາເນາະ. ໃຫ້ເພິ່ນເຮັດນີ້ກ່ອນພີ່ນ້ອງເອີຍ. ໄປ ໄປປະເລີຍເດີ. ສະບາຍດີ ສະບາຍດີເນາະ. ໃຫ້ເພິ່ນເຮັດນີ້ກ່ອນພີ່ນ້ອງເອີຍ ເນາະ. ມາຕໍ່ທາງນີ້ອີກ. ເອີຍ ກຳລັງຄຸມ. ເອີຍ ສຸກແລ້ວບໍ່ຊຸດໜຶ່ງນະ? ຈືດແລ້ວ? ມັນຈືດແລ້ວບໍ່? ມັນຍັງບໍ່ໄດ້ຈືດ. ຍັງບໍ່ຈືດ. ໂຕນີ້ບໍ່? ໂອ້ຍ ໂຕນີ້ໂຕ ສຸກແລ້ວບໍ່ໂຕນີ້ນະ? ສຸກແລ້ວ. ກິນໄວ້ແລ້ວເຊື່ອງໄວ້ນຳ ບາດນີ້ກິນແລ້ວເຊື່ອງໄວ້ນຳ. ບໍ່ລະ ບໍ່ວ່າ ບໍ່ຊວນລຸງຈັກຄຳເລີຍ ເຫັນແລ້ວ. ເຮີ້ຍ ມາປອກໃຫ້ບ່າວຊິມເບິ່ງດູຫາ ປອກໃຫ້ບ່າວຊິມແດ່ ຈືດຢູ່ບໍ່? ແມ່ນຫຍັງ ກິນຫຍັງອະ? ເອີຍ ສະບາຍດີລະ. ສະບາຍດີ. ເຮີ້ຍເນາະ ໜໍ່ໄມ້ຂ້ອຍເຜົາຢູ່. ຮະ? ໜໍ່ໄມ້ ບໍ່ ຢາກຊິມໂຕນີ້ ຈືດຢູ່ບໍ່? ຈືດຢູ່. ແລ້ວ ອັນນີ້ຊື້ມາບໍ່ ຫຼືອ້າຍໄປຫາເອງ? ໄປຫາເອງ. ຫາເອງເດ້. ຫຼັງຈາກກະຊື້ແຕ່ໝາກຫຸ່ງ ແລ້ວເລືອກເອົາໂຕນີ້ກ່ອນ. ໂດຍ. ບໍ່ ເອົາໂຕນ້ອຍໆນະ ໂຕນ້ອຍໆ ນ້ອຍໆ ເອີ ນັ້ນແຫຼະ. ໂອ້ ແຊບທຸກອັນ. ຊິມເບິ່ງກ່ອນ. ເບິ່ງໜໍ່ໄມ້ເຜົາ ເຜົາໝົດແລ້ວ. ເຜົາເບິດແລ້ວ. ໂອ້ຍ ເຜົາລຸງ ນີ້ແຫຼະເຮົາເຜົາ. ເຜົາໄວ້ເດີ ມື້ອື່ນຊິຊື້ລາບຊີ້ນມາກິນ. ໂດຍ. ເນາະ. ຂ້ອຍຊິໄປຫາໜໍ່ໄມ້ຂາວໆໂລດ ເມື່ອແຕ່ໄປຂາຍມັນກໍຊິ ເຂົາຖ້າລະບ່າວ ບໍ່ໄດ້ໃຫ້ລະບ່າວ ຂ້ອຍຊິກິນໝົດແລ້ວ. ເຮີ້ຍ ໜໍ່ໄມ້ເຜົາ ໜໍ່ໄມ້ເຜົານີ້ ພໍແລ້ວ ບໍ່ຕ້ອງເຜົາຫຼາຍ. ພໍແລ້ວ ພໍແລ້ວ ມັນບໍ່ມີແນວກິນກັບ ມັນຕ້ອງປົ່ນກົບເນາະ. ແມ່ນ ປົ່ນກົບ. ໂອ້ ແຊບໂພດແລ້ວ. ມາ ມາ ມາ. ໂອ້ ພີ່ນ້ອງເອີຍ ນີ້ໜໍ່ໄມ້ເຜົານີ້ແຊບ. ມັນຊິຈືດບໍ່ນີ້ນະ? ຈືດແລ້ວ. ໄປໃສແລ້ວບັດນີ້? ໂອ້ ໄປພຸ້ນ. ຈືດແລ້ວເນາະ. ຈືດແລ້ວ ຈືດແລ້ວ. ຄັກໆ. ໂອ້ ໃຜບໍ່ມັກກົບມັນກິນບໍ່ໄດ້ເດ້. ບໍ່ ມັນຄ້າຍໆອັນນັ້ນເນາະ ອີຫຍັງ ອີຫຍັງເກາະ ຄ້າຍກັບໜໍ່ໄມ້ເຜົານີ້. ບໍ່ແມ່ນ ອີຫຍັງ ອັນກິນຫວ່າງໜຶ່ງນີ້ນະ ເຂົາເອີ້ນຫຍັງ? ໜໍ່ຂົມ. ແຊບບໍ່ນະ? ແຊບ. ຈືດນະ. ໃຫ້ລູກອີກຊິມ. ລຸງນີ້ມັກຢູ່ແລ້ວ ສາຍນີ້ຢູ່ແລ້ວ. ນີ້ ເອົາກິນໂຕນີ້. ມື້ອື່ນກ່ອນຊິເຜົາອີກມື້ອື່ນ. ໂອ້ ກິນກັບລາບຄັກກວ່າໄດ້ ເນາະ. ມື້ອື່ນກ່ອນຊິໄປຫາອີກໜໍ່ໄມ້. ຄັກໆໆ. ຊ່ອຍໆກັນເນາະ. ໃຫ້ມື້ອື່ນຂາຍໝົດນີ້ໄດ້ເງິນແລ້ວ. ໂດຍ ຂາຍເບິດນີ້ໄດ້ເງິນເນາະ. ຕູ້ເຢັນເອົາໄວ້ໃສຊະນາຍ ຕູ້ເຢັນນະ? ກຳລັງຕົ້ມອີກພີ່ນ້ອງ. ບໍ່ທັນໄດ້ສຽບແລ້ວຫວາ? ຍັງຢູ່ ເອີ້ນໃຫ້ທີມງານບ່າວບຸນ ທາງບ່າວຈັນ ລຸງເອີ້ນມາບອກລູກຫຼານນະ. ເພິ່ນບໍ່ເຄີຍໃຊ້ ບໍ່ເຄີຍໄດ້. ມື້ອື່ນກໍຊິໄປຫາແຕ່ເຊົ້າບໍ່ລູກ? ວ່າເມືອແຕ່ໄປຂາຍໄປຫາ ປະມານ 8 ໂມງ 9 ໂມງນັ້ນຊິເມືອໄປຂາຍ. ໂດຍ 8 ໂມງ 9 ໂມງ. ໂດຍ ປະມານຂາຍ 8 ໂມງນັ້ນ. ເຮົາຂາຍໝົດແລ້ວ 7 ໂມງ. ໂດຍ ໂດຍ. ມື້ອື່ນ ໂດຍ ຊິໄປຫາ ຂ້ອຍຊິໄປຫາໜໍ່ໄມ້ໄລ່ນີ້ ຊິໄປຫາໂຕຂາວໆ ຊິເຜົາໃຫ້ລະບ່າວກິນ. ໃສ່ໃນນ້ຳຟັງນັ້ນນີ້ນະ ໄຟມັນຖອຍນະ. ໂດຍ. ພໍແລ້ວ ບໍ່ຕ້ອງເຜົາແລ້ວ ບໍ່ຕ້ອງເຜົາແລ້ວ. ບໍ່ເຜົາກໍຢ່າ ເຜົາກິນຊິບເບິ່ງຊິດອກ. ແຕ່ມັນແຊບເດ້ ມັນຂາວ ມັນຫອມ. ມັນຫອມ ມັນຫອມເນາະ. ແມ່ນ ແມ່ນກ່ອນຢູ່ ເຮົາກໍປະຈຳປີ. ວ່າຊິເອົາໜໍ່ໄມ້ທາງກ່ອນ ໜໍ່ໄມ້ທາງໂຕຂາວໆນັ້ນແຊບຢູ່ບໍ່ ສີຂາວ. ໂດຍ. ໃສ່ນ້ຳກ່ອນ. ເອົາ ໃສ່ນ້ຳໄວ້. ເອົາ ຄຸມ ຄຸມອີກໝໍ້ນີ້ ສອງໝໍ້ນີ້ກໍຈົບບໍ່? ໂດຍ. ຈົບແລ້ວເນາະ. ຄືເຮົາຖ່າຍຄລິບນີ້ກໍເບິດຫຼາຍໂລເຕີບນີ້. ຂ້ອຍຊິບອກໃຫ້ເດີ. ເຮົາກໍມັກຢູ່. ໄມ້ນີ້ມັນເຫຼືອບໍ່ອ້າຍ ຫຼືວ່າແນວໃດນີ້? ນ້ຳ ໄມ້ໂຕນີ້ໄມ້ກະບໍ່ແມ່ນເຂດເຫຼືອ ໄມ້ໂຕນີ້ໄມ້ເອື້ອຍ. ອໍ ໄມ້ເອື້ອຍເຈົ້າ. ໂດຍ. ຕອນເພິ່ນ ໄປຊະພີ່ນ້ອງເນາະ ສຳລັບຄລິບນີ້ ບ່າວບຸນກໍລ່ຳລາໄປພຽງເທົ່ານີ້ກ່ອນເນາະ. ພົບເຈີກັນໃໝ່ ມາເບິ່ງຄວາມຂະຫຍັນຂອງຄອບຄົວນ້ອງມາຍນ້ອງທາຍ ພີ່ນ້ອງເນາະ. ຕົ້ມໜໍ່ໄມ້ມື້ນີ້ເນາະ ຕົ້ມໜໍ່ໄມ້ໄວ້ຂາຍມື້ອື່ນ ພີ່ນ້ອງເນາະ. ໄປ ສຳລັບມື້ນີ້ໄປແລ້ວ ຈັ່ງໃດກໍພົບເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ.